ວຍເດີ ມັນລວຍໄດ້ມື້ນີ້. ຂ່າວວ່າມີອັນໄມຮ້ອງເພງໄດ້ຫວາ? ໂອ້ ອາລຸ ໜຶ່ງ ສອງ ສາມ. ຫຼາຍປີຈາກໄປ ຄິດຮອດບໍ່ຫາຍນ້ອງ ໂອ້ ສາຍໄປ. ສະບາຍດີທຸກຄົນ. ດຽວມື້ນີ້ເຮົາຈະໄປສະແດງຄວາມຍິນດີກັບສ່ຽວທີ່ເພິ່ນໄດ້ຊື້ລົດຄັນໃໝ່ເປັນລົດໄຟຟ້ານະທຸກຄົນນະ. ເຮົາໄປເບິ່ງກັນວ່າລົດໄຟຟ້າຊື້ໃນປີ 2026 ນີ້ລາຄາເທົ່າໃດເນາະ ທີ່ຊື້ຢູ່ປະເທດລາວ ແລ້ວໄປສົມທຽບກັບລາຄາຢູ່ປະເທດໄທຫັ້ນ ລາຄາເທົ່າໃດ ຈັກແສນເນາະທຸກຄົນ. ອັນນີ້ນັ້ນ ໂຕນີ້ກໍຊື້ລົດຄືກັນ ເປັນລົດໄຟຟ້າຄືກັນເນາະ. ໂຕນີ້ເນາະ ທີ່ຂັບຢູ່ກໍຄືເປັນ BYD E2 ເນາະ ຫຼືວ່າ E2 ນັ້ນເອງທຸກຄົນ. ຕອນບ່າວອ້ນຊື້ແມ່ນ 2024 ເນາະ ຜ່ານມາ 2 ປີລະ. ຕອນຊື້ຫັ້ນປະມານ 20,000 ຫຼຽນເນາະ ຖ້າຕົກເປັນເງິນບາດ ດຽວເຮົາຈະຂຶ້ນໃຫ້ເນາະວ່າຖືກເທົ່າໃດ ດຽວເຮົາຈະໄລ່ໃຫ້. ເຮົາໄປເບິ່ງກັນ ປີ 2026 ນີ້ ລາຄາຈະຖືກຫຼືວ່າແພງນະ ຖ້າຊື້ໃນຊ່ວງນີ້ຄຸ້ມຫຼືບໍ່ນະ ກັບລາຄານ້ຳມັນປັດຈຸບັນນີ້ເນາະ. ຕົກລົງ ຍິນດີນຳ ຍິນດີນຳ. ໂອເຄ ຂອບໃຈ ຂອບໃຈເດີ ທາງຄົນມີມາໃຫ້ເນາະ. ທາງຄົນມີມາໃຫ້ເນາະ ລົດຈະໄດ້ທັງລົດໄດ້ດີເນາະ. ດຽວຕອນນີ້ເຮົາກໍມາຮອດເຮືອນແລ້ວ ດຽວເຮົາມາຖາມສຳພາດສ່ຽວເບິ່ງວ່າ ເພິ່ນຊື້ນີ້ລົດລາຄາເທົ່າໃດ ຖ້າເປັນເງິນບາດຫັ້ນຖືກເທົ່າໃດທຸກຄົນ ແລ້ວກະມັນມີອອບຊັນຈັ່ງໃດແດ່ເນາະ. ດຽວເຮົາຊິພາມາເບິ່ງລົດໃໝ່ລົດງາມພີ່ນ້ອງ. ເປັນຈັ່ງໃດ ອອກລົດໃໝ່ຫວາມື້ນີ້? ແມ່ນແຫຼະ ມື້ດີເນາະ ມື້ດີເນາະ. ເປັນຈັ່ງໃດ ເລີຍມາ ນ້ຳມັນແພງແດ່ຊ່ວງນີ້. ຈຳເປັນແຫຼະ. ມຶງອອກລົດລຸ້ນໃດສ່ຽວນີ້? ໂຕນີ້ຫວາ? ໂຕນີ້ຈະເປັນ BYD ແຫຼະ ເປັນເຄືອຂອງ BYD ແຫຼະ. ອໍ BYD ເດີ ໄທ 3 ເນາະ ເປັນໂຕ ໄທ 3 ໂຕທັອບຂອງ BYD ເອີ້ນ ໂຕທັອບເນາະ. ອັນນີ້ຂັບເຄື່ອນສີ່ລໍ້ບໍ ໂຟວິນນະ? ໂຕນີ້ຈະເປັນໂຕຂັບເຄື່ອນສີ່ລໍ້ ອັລຕຣາເດີ ໂຕນີ້ເດີ ອັລຕຣາເນາະ. ອໍ ທັອບສຸດໃນລຸ້ນນີ້ເລີຍຊະ ບໍ່ແມ່ນໂປຣແມັກເນາະ ອັລຕຣາລະ. ໂປຣແມັກຫັ້ນເປັນລຸ້ນໜຶ່ງ. ໂຕແມັກລຸ້ນໜຶ່ງເນາະ ເຄື່ອນສີ່ຢູ່ ແຕ່ວ່າມັນເປັນໂປຣແມັກ ແຕ່ວ່າໂຕນີ້ຂັບເຄື່ອນສີ່ ແຕ່ມັນເປັນອັລຕຣາ ກໍຄືທັອບສຸດຕະກູນນີ້ແຫຼະ. ໂອເຄ ກູຂໍຖາມລາຄາແດ່ ລາຄາອັນເທົ່າໃດ? ເງິນຫຼຽນ ຈອງໄວ້ຕັ້ງແຕ່ເດືອນກ່ອນເນາະ ຕອນນັ້ນລົດຍັງບໍ່ຂຶ້ນຫຼາຍນີ້. ໂຕນີ້ ໂຕທັອບນີ້ ຊຸດນີ້ກໍ 32,500 32,500. ແມ່ນ ແຕ່ວ່າເຮົາຊື້ໃນຊ່ວງໂປຣໂມຊັນເນາະ. ແມ່ນ ຊ່ວງໂປຣ ກໍໄດ້ຫຼຸດໜ້ອຍໜຶ່ງເນາະ. ຈະຫຼຸດຢູ່. ເງິນບາດນີ້ເທົ່າໃດນີ້ ປະມານເທົ່າໃດນີ້? ເງິນບາດ ເງິນບາດເຫຣີ 7-8 ແສນປະມານນີ້ເນາະ. ແປດ 8-9 ແສນພຸ້ນແຫຼະ. 8-9 ແສນເນາະ. ເກືອບລ້ານໜຶ່ງເນາະ. ເກືອບລ້ານ ເກືອບລ້ານ 8 ແສນ 9 ແສນພຸ້ນແຫຼະ. ນີ້ເນາະ ໃນຍຸກທີ່ແບບນ້ຳມັນແພງ ກໍໃສ່ຊື້ ໃສ່ອັນນີ້ມາອັນນັ້ນເນາະ. ເນີ້ຍ ດຽວພາເບິ່ງຮອບໆຄັນແດ່ ເປັນແນວໃດ? ຣີວິວແບບໃດເນາະ? ບໍ່ມີ ຄົນຣີວິວລົດ. ອັນນີ້ເພິ່ນກໍຫາກະຮັບມາມື້ນີ້ເລີຍ ໂດຍອອກຈາກສູນເລີຍນະ. ຈະຣີວິວຈັ່ງໃດ? ອັນນີ້ເຮົາອອກຢູ່ອັນຮ້ານພອນທິດາໂອໂຕ້ເນາະ ທິດາໂອໂຕ້ເນາະ ຢູ່ໃກ້ໆເຮືອນລາວນີ້ລະ. ເຊັນຊອກເຊັນເຊີເນາະ ຮອບຄັນບໍ່? ຄັນເນາະ ຂອງມີຫຼາຍໂຕເຕີບ ເພາະວ່າມັນເປັນໂຕທັອບເດ້. ບໍ່ຮູ້ຊິຂີ່ແລ້ວນີ້ ຢູ່ນີ້ກໍຍັງມີນີ້. ອໍ ເຊັນເຊີຫຼາຍໂພດ. ມຶງພາເບິ່ງພາຍໃນແດ່. ເອົາມາເບິ່ງເນາະ ພາຍໃນເປັນແນວໃດ? ເອົາທາງນີ້ເລີຍ ພາເບິ່ງລົດງາມໆ ພີ່ນ້ອງ. ເຂົ້າໄປເລີຍ ເຂົ້າໄປເລີຍ. ແນະນຳຟັງຊອກຟັງຊັນມີອີ່ຫຍັງແດ່? ມັນເປັນຫຍັງມຶງຄືເລືອກລົດແບບນີ້? ອໍ ແບບນີ້ເນາະ ເບິ່ງນະ ຫາກໍຮຽນຂີ່ນີ້ ລົດໄຟຟ້າຄັນທຳອິດນີ້. ປົກກະຕິເພິ່ນໃຊ້ລົດນ້ຳມັນເນາະ. ໃຊ້ລົດນ້ຳມັນອັນນີ້ ໃຊ້ມາຫຼາຍປີແລ້ວ ມື້ນີ້ກໍປ່ຽນເປັນໄຟຟ້າ. ເປັນຫຍັງຕ້ອງຊື້ໄຟຟ້າ? ເຫດຜົນຫຼັກ ໆ ເຫດຜົນກໍງ່າຍໆເລີຍ ເພາະວ່ານ້ຳມັນຊ່ວງນີ້ມັນກໍຄ່ອນຂ້າງແພງເນາະ ເອົາງ່າຍ ບໍ່ໄຫວເນາະ ບໍ່ໄຫວຄ່ານ້ຳມັນ ເອົາງ່າຍໆເນາະ. ເອົາໄວ້ໄປສົ່ງລູກໄປໂຮງຮຽນ ລົດຄັນນີ້ ລົດອັນນັ້ນກໍນ້ຳມັນກໍດົນໆຂີ່ເທື່ອໜຶ່ງ. ອໍ ນີ້ເນາະ ອອບຊອກອອບຊັນ ອັນນີ້ເຮົາກໍຍັງບໍ່ ຍັງບໍ່ ພິເສດ ພິເສດມັນມີອີ່ຫຍັງແນວນີ້? ໂອ້ຍ ໄດ້ຍິນຂ່າວວ່າມີອັນໄມຮ້ອງເພງໄດ້ຫວາ? ພິເສດກໍນີ້ແຫຼະ. ຄວາມຄັກສຽງລົງເທດເມື່ອກີ້ນີ້. ອັນນີ້ບໍ່ ໄມມັນນະ? ໂອ້ ມີທັງໄມທັງໄຟສາຍພ້ອມ ອັນນີ້ກໍ ໄມມັນບໍ່ເດ? ໂອ້ ອາລຸ ໜຶ່ງ ສອງ ສາມ. ສຳລັບຄົນທີ່ມັກຮ້ອງຄາຣາໂອເກະ ໄດ້ເລີຍຄືນີ້. ບໍ່ແມ່ນເອົາໄປຂາຍອັນ ຂາຍຜັກເດີ ຊື້ຜັກຊ່ວຍແດ່. ອໍ ອັນນີ້ເປັນອັນນັ້ນພ້ອມເນາະ ຄັກເລີຍເນາະ. ໂອ້ ໄມໃນໂຕ ໄດ້ຍິນຂ່າວມັນມີອັນນັ້ນວ່າແມ່ນບໍ່ ຕູ້ເຢັນຫວາ ມີຫວາ? ລືມບອກເນາະ. ເປັນແນວໃດ? ເໝາະເລີຍນີ້ ຕູ້ເຢັນພ້ອມເນາະ. ໂອ້ ເປີດໆ ນັ້ນເລີຍ. ອໍ ໃສ່ເບຍ ໄມຮ້ອງເພງຄົບ ຄົບຈົບເນາະ. ມີ ມັນຫຼາຍຢ່າງນະເນາະ. ອໍ ບໍ່ຊ່າງຊິວ່າແຫຼະ. ດຽວເຮົາ ຮ້ອນບໍ່ເຢັນອີ່ຫຍັງຄົບຊຸດເລີຍ. ດຽວເຮົາເຂົ້າໄປທາງໃນເບິ່ງ. ອັນນີ້ຫາກເອົາຈັກຊຸດໃໝ່ໆ ນີ້ ນີ້ ຍັງບໍ່ຮູ້ລິ້ນຕົວນີ້. ເອີ ເຂົ້າມາທາງໃນເບິ່ງນີ້. ມັນຊິມາລອງຮ້ອງເພງເນາະ ໄວ້ຈັກເພງໜຶ່ງກັນບໍ່? ຈັກອັລບັມໜຶ່ງເນາະ. ເອົາເພງຫຍັງວະ ຄິດຮອດແກ້ວຕາ. ລອງເນາະ. ເອົາເພງຫຍັງວະ? ເພງຫຍັງກໍໄດ້ ມຶງຖະໜັດ. ໂອ້ ເພງຫຍັງກໍວ່າ ຄັກເນາະ ເຂົາມັກຮ້ອງທາງຫົວພັນນັ້ນນະ ເພິ່ນມັກຮ້ອງອັນຫຍັງກໍ 20.3 20.3 ເອີ 20.3. ພາຍໃນກໍກວ້າງຂະໜາດນີ້ນະ ນັ່ງໄດ້ຫ້າຄົນ ທາງຫຼັງນີ້ສາມສີ່ຄົນພຸ້ນແຫຼະ ກວ້າງໆ ເນາະ. ນີ້ ມາເຊັນ ລອງມາເທສໄມນຳກັນກ່ອນເດີ. ເອີ ວ່າມ່ວນບໍ່? ລອງເບິ່ງ ພວກກໍຢາກຮູ້ຄືກັນເປັນຈັ່ງໃດນະ. ໂລ ໂລ ໂລ. ໂອ້ ບໍ່ໄດ້ໄມດຽວບໍ່? ສອງໄມວະ? ໄມດຽວນະ. ໂອ້ ເຂົາໃຫ້ໄມດຽວເນາະ. ເອີ ຕົວນີ້ມັນເປັນສາຍຕົວນີ້ນະ. ເອີ ຄັກເນາະ. ໄມຫຼູຫຼາດີຂະໜາດເດ້. ຫຼູຫຼາຂະໜາດເນາະ. ກູນຶກວ່າອັນປາກກາ S Pen ເທັນຫຍັງຢ່າງ. ທົດສອບສຽງພີ່ນ້ອງ. ຫຼາຍປີຈາກໄປ ຄິດຮອດບໍ່ຫາຍ ນ້ອງສາວຈຸຊຳ ຄິດຮອດສາວໂພນຄຳ ສາວໂພນ ສາວຊຳເໜືອ. ເອີ ນີ້ເນາະພີ່ນ້ອງ ເມົານີ້ຮ້ອງໄດ້ເນາະ ຕອນນີ້ບໍ່ທັນເມົານະ. ນີ້ເນາະ ຄັກເນາະ. ເອີ ໜ້າທອງສາວງາມແກ້ມບອງ ແຫ່ງສຸກສົມປອງທຸກຄືນບໍ່ນາ. ໂອ້ ລົດຮ້ອງເພງໄດ້. ໂອເຄ ພໍກ່ອນ ພໍກ່ອນ ດຽວ ອັນນີ້ມັນມີແອຫຼັງ ແອຫຼັງ. ເອີ ພໍກ່ອນ ພໍກ່ອນ ໂອເຄ. ລອງ ລອງສຽງຊື່ໆ ລອງສຽງ. ອໍ ອັນນີ້ແຮງສຸດບໍ່? ຍັງແຫຼະ. ຍັງຫວາ? ເອີ ອໍ ລອງແຮງສຸດເບິ່ງດູ. ເອົາແດນນະ. ເອົາລອງແດນເບິ່ງ ເອົາແດນເບິ່ງເນາະ. ເອີ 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 ໂອ້ ຄົບຊຸດພີ່ນ້ອງເອີຍ. ເຂົ້າມາທາງໃນ ຄັກສຸດເລີຍ. ໂອ້ ແຮງເນາະ ແຮງເນາະ. ນີ້ ໂອ້ ລົດງາມ. ໂອ້ ທາງຫຼັງກໍຈະເປັນແບບນີ້ເດີພີ່ນ້ອງ ທາງຫຼັງເນາະ ກວ້າງໆ ແບບນີ້ ນີ້ເນາະ. 900,000 ປາຍເນາະ ນີ້ ໃຊ້ກັນຍາວໆ ເລີຍແບບນີ້ ນີ້. ອັນນີ້ນີ້ແລ່ນໄດ້ຈັກໂລເຊຍ? ໄດ້ຈັກຫຼັກ? 500 500 ບໍ່? 500 ປາຍເນາະ 505 ໂລບໍ່? ປະມານນັ້ນແຫຼະ 510 505. ອອບຊັນເຕັມນະ ອັນນີ້ນະ ເບາະພວກໄຟຟ້າ ໃຊ້ລະບົບອັນນັ້ນໝົດເລີຍ. ນີ້ຄວາມລ້ຳເນາະ. ໄປແຄມປິງນະເວີຍ ບໍ່ຕ້ອງເອົາສຽງໄປກໍໄດ້ແລ້ວນີ້. ດຽວເຮົາຊິອອກທົວເນາະ ເດືອນໜ້າດຽວໄປທົວກັນ. ສັງທອງ. ເອີ ສັງທອງພຸ້ນລະ. ໄປສ່ຳນີ້ກ່ອນເນາະ ດຽວຕອນແລງເຮົາກໍຊິມີງານລ້າງ. ມື້ນີ້ກິນເບຍບໍ່? ກໍຍັງວ່ານະ ບໍ່ຢາກກິນ ບໍ່ຢາກກິນ. ຕັ້ງແຕ່ສົງການ ແຕ່ກໍມາແລ້ວເດ້ນີ້ນະ. ເອີ ຕັ້ງແຕ່ສົງການມາເຮົາກໍບໍ່ໄດ້ພັກ. ດຽວເຮົາຊິເຮັດອີ່ຫຍັງກິນ ດຽວມາເບິ່ງກັນທຸກຄົນ. ແນວກິນຫຼາຍຢູ່ ໜັກແຫຼະ. ອັນນີ້ອອກຕະຫຼາດມາກຽມເນາະ ກໍຈະມີໝູ່ຄູ່ຫຼາຍຄົນມາຫາ ມາຫຼິ້ນນຳມື້ນີ້ ປາຕີ້ບ້ານໂພນທອງເນາະ. ດຽວເຮົາກໍຄ່ອຍເຮັດກິນກັນລະກັນ. ແຕ່ລາວລະໄປມາວຽງແລ້ວ ຢູ່ວຽງ ອັນນີ້ຄືວ່າ ລ້າງແຕ່ບໍ່ມີຕູ້ເຢັນ. ໃຊ່ ວ່າບໍ່ຟັງລູກຄ້າເວົ້າ ແມ່ເວົ້າໂລດ. ອັນນີ້ກໍເປັນເມນູກັບແກ້ມເນາະ ທອດຈິ້ງຫຼີດບໍ່? ທອດໄມ້ລົມຮິດ ແມງໄມ້ລົມຮິດ. ອໍ ມາແຕ່ກາສີຈ້າ. ກາສີພຸ້ນນະ. ໂອ້ ແຕ່ຕ່າງແຂວງ. ເມນູ ປີ້ງເອັນເຫຼືອງ. ເອັນເຫຼືອງ. ຊີ້ແຫຼະ ຊີ້ແຫຼະ ເມນູສຸຂະພາບ. ແຕ່ຄົນມື້ນີ້ຄືຊິຄາງເຫຼືອງ ເມົາ. ເມນູເພື່ອສຸຂະພາບ ແຂ້ວດີ ອັນນີ້ນະ. ຈະເປັນລາບ ເປັນລາບເນາະ ລາບສັບ ລາບທາງພາກເໜືອເດີ. ມັນອອກເຫຼັກຍັງແລ້ວກໍຊື້ລົດ ແປງໄປໝົດ 615 18 ເດ້ ຊື້ເຫຼັກຕັ້ງເລີຍ ຈັກເລີຍນະ ເຮັດແລ້ວແມ່ເດ້ ຊື້ ສອງຄັນແລ້ວເນາະ ເຊົາຈອກນ້ອຍໄໝ ຄັນນີ້ ຄັນນັ້ນບໍ່ຂີ່ແລ້ວຕິ ບໍ່ມີເງິນໃສ່ນ້ຳມັນເລີຍ ຊິໄດ້ຊິງອອກເລີຍຄັນນັ້ນເດີ ບໍ່ໄຫວ ຄັນນ້ຳມັນແພງພຸ້ນລະຢູ່ລາວເດີ ເມຍຈະໄດ້ຊິງກັນຄັນນີ້ແຫຼະ ເບິ່ງຊົງ ໃຜກໍບໍ່ຢາກຈັບແຫຼະ ຍາອັນຫ້ອມມີຈອກນ້ອຍບໍ່? ອັນນີ້ປະເພນີຂອງຄົນລາວກໍຄື ໄດ້ລົດໃໝ່ມາກໍຕ້ອງໄດ້ເຮັດພິທີຮັບເຂົ້າເຮືອນເນາະ ກໍຄືແບບວ່າມັດແຂນລົດເນາະ ອັນນີ້ເນາະ ຮັບຂວັນລົດປະມານນັ້ນທຸກຄົນ ໃນພາກໍຈະມີຂັນຫ້າ ແລ້ວກໍມີດອກໄມ້ທູບທຽນຕ່າງໆເນາະ ແລ້ວກໍມີນ້ຳອົບນ້ຳຫອມເນາະ ແລ້ວກໍມີຝ້າຍມັດແຂນ ເພື່ອມັດກັບພວງມາໄລເນາະ. ໄດ້ສອງຄັນແລ້ວ ສົມໃຈແລ້ວເນາະ ມືຄຳມືໂພນກັນຢາ ດອກໄມ້ທຽນຂັນຫ້າມາສົມບັດສົມມາ ເອົາຄຳມາມີ ຄົນເງິນຄົນຄຳຂຶ້ນເຮືອນເດີ. ອັນນີ້ກໍເຈົ້າຂອງລົດມັດແຂນໃຫ້ກັບຮັບຂວັນລົດ ອັນນີ້ເນາະ ສ່ຽວມັດລົດ ມື້ຍາມຍາມດີເນາະ ມື້ນີ້ກະ ດີເນາະ ເອົາລົດເຂົ້າເຮືອນ ກໍຂໍໃຫ້ເປັນລົດຄ້ຳລົດຄູນ ເປັນ ລົດຄ້ຳລົດຄູນ ຄົນຮັ່ງຄົນມີເຂົ້າມາ ຄົນເງິນຄົນຄຳ ມີແຕ່ສິ່ງດີໆເຂົ້າມາເດ້ ສິ່ງດີໆ ເອົາ ຄ້ຳຄູນສ່ຽວ ລວຍຂຶ້ນ ລວຍຂຶ້ນ ມຶງບີບແຂນໄດ້ໄໝ ສາມເທື່ອເລີຍ. ໂຊກລາບມາເດີ ອ້າຍພາລວຍໂຕນີ້ນະ ອ້າຍພາລວຍເນາະ ພາຫາເງິນຫາຄຳ ພາລວຍ ພາຮັ່ງພາມີ ມາພາຫາເງິນຫາຄຳ ຊື້ໄດ້ຂາຍໝານ ມາຂົນເງິນຂົນຄຳຂຶ້ນເຮືອນເດີ. ເດືອນເພັງເດ້ ມັນໝາກມັນລວຍ ລ່ຳລວຍເງິນຄຳ ເຂົ້າມາແລ້ວກໍແຜ່ລູກແຜ່ຫຼານເດ້ ບັດນັ້ນເດ້ເນາະ ເຮົາກໍກິນເຂົ້າໄດ້ບັດນີ້ນະ ຫຼັງຈາກນັ້ນເຮົາກໍມ່ວນບັນເລງອີກເດ້ພີ່ນ້ອງ ບັກອັນນັ້ນຢ່າກາຍ ບໍ່ໄດ້ກິນເຂົ້າກ່ອນ. ອັນນີ້ຍັງບໍ່ຄົບແກ້ງເທື່ອເນາະ ອັນນີ້ເຮົາກິນເຂົ້າກັນເດີ.